ເມືອງສີໂຄດຕະບອງ ໄດ້ເປີດບ້ານຝຶກອົບຮົມໃຫ້ນັກກວດກາ ແລະ ນັກເດີນທາງສຳຫຼວດຂັ້ນເມືອງ ເພື່ອເປັນການກຽມຄວາມພ້ອມໃຫ້ແກ່ການເດີນທາງສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ນີ້. ບ້ານຝຶກອົບຮົມດັ່ງກ່າວຈັດຂຶ້ນໃນວັນທີ 22 ຕຸລາ 2025 ຢູ່ທີ່ຫ້ອງວ່າການເມືອງສີໂຄດຕະບອງ ໂດຍການເປັນປະທານຂອງທ່ານ ອິນປອງ ທຸມມາ ປະທານຄະນະກຳມະການປົກຄອງເມືອງ, ຫົວໜ້າຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນເມືອງສີໂຄດຕະບອງ, ມີຫົວໜ້າຫ້ອງການອ້ອມຂ້າງ, ນາຍບ້ານ ແລະ ສຳມະນາກອນເຂົ້າຮ່ວມ. ໃນພິທີ ທ່ານ ອິນປອງ ທຸມມາ ໄດ້ມີຄຳເຫັນກ່າວເປີດບ້ານຝຶກອົບຮົມວ່າ, ດັ່ງທີ່ພວກເຮົາຮັບຮູ້ກັນແລ້ວວ່າ, ວຽກງານສຳຫຼວດພົນລະເມືອງ ແລະ ທີ່ພັກອາໄສ ໄດ້ຈັດຕັ້ງປະຕິບັດຢູ່ໃນທຸກໆ 10 ປີ, ເຊິ່ງຈຸດປະສົງເພື່ອເກັບກຳສະຖິຕິພົນລະເມືອງ ແລະ ຕ່າງປະເທດທີ່ດຳລົງຊີວິດຢູ່ລາວ, ທັງເກັບກຳສະພາບການຂະຫຍາຍຕົວຂອງພົນລະເມືອງ ແລະ ເກັບກຳສະພາບທີ່ຢູ່ອາໄສຂອງພົນລະເມືອງ, ເພື່ອເກັບກຳຂໍ້ມູນພື້ນຖານຂອງພົນລະເມືອງລາວ ກ່ຽວກັບການສຶກສາ, ສາທາລະນະສຸກ, ຄຸນລັກສະນະທີ່ຢູ່ອາໄສ, ການດຳລົງຊີວິດ, ສະພາບຄວາມພິການ ແລະ ສະພາບການຍົກຍ້າຍຂອງພົນລະເມືອງ, ເກັບກຳສະພາບກຳລັງແຮງ ແລະ ສະພາບການມີວຽກເຮັດງານທຳ, ສ້າງຖານຂໍ້ມູນໃຫ້ແກ່ການຄາດຄະເນພົນລະເມືອງ ໃນການສຳຫຼວດສຳມະໂນຄົວ ແລະ ຂຶ້ນທະບຽນພົນລະເມືອງ, ສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານສະຖິຕິດ້ານຕ່າງໆ ໃຫ້ມີຄວາມຄົບຖ້ວນສົມບູນຍິ່ງຂຶ້ນ, ໃຫ້ທຽບທັນກັບສະພາບພາກພື້ນ ແລະ ສາກົນ, ສຳຫຼວດຂໍ້ມູນທາງດ້ານເສດຖະກິດ ແລະ ສະພາບທ່າອ່ຽງທາງດ້ານສັງຄົມ ໃຫ້ມີຄວາມສະເໝີພາບຍິງຊາຍ. ຊຶ່ງຕະຫຼອດໄລຍະ 10 ວັນຂອງການຝຶກອົບຮົມ, ສຳມະນາກອນທີ່ເຂົ້າຮ່ວມຈະໄດ້ຮັບຮູ້ເຕັກນິກ, ວິທີການສຳລັບການຈັດຕັ້ງປະຕິບັດ, ເກັບກຳຂໍ້ມູນພາກສະໜາມ ເພື່ອເປັນທິດທາງໃນການຈັດຕັ້ງປະຕິບັດ ແລະ ເຮັດວຽກຮ່ວມກັນໃນຕໍ່ໜ້າ.